ສະຫວັດດີຄ່ະ ວັນນີ້ພວກເຮົາຈະມາອ່ານບົດສົນທະນາບົດທີ 2. ສະບາຍດີ, ຍິນດີຕ້ອນຮັບສູ່ຮ້ານອາຫານນ້ອງພອນ. ສະບາຍດີ, ມີບ່ອນວ່າງບໍ່ນໍມື້ນີ້? ມີຢູ່ເຈົ້າ, ມື້ນີ້ລູກຄ້າມາຈັກຄົນນໍ? ມື້ນີ້ມາສອງຄົນ, ເຮົາຢາກໄດ້ບ່ອນນັ່ງແຄມແມ່ນ້ຳຂອງ, ບັນຍາກາດມັນດີ. ໄດ້ເລີຍ, ມີບ່ອນວ່າງຢູ່ພໍດີ, ລູກຄ້າສາມາດສັ່ງອາຫານໄດ້ເລີຍເຈົ້າ. ມື້ນີ້ມີເມນູໃດແນະນຳເຮົາບໍ່? ສ່ວນຫຼາຍທີ່ລູກຄ້າຕິດໃຈແມ່ນມີລາບປາ, ຂົ້ວໝີ່, ຈືນປາ, ຕົ້ມຍຳ. ເປັນຕາແຊບເນາະ, ຈັ່ງຊັ້ນເຮົາຂໍສັ່ງລາບປາ, ຕົ້ມຍຳ, ຕຳບັກຫຸ່ງ, ໃສ່ບັກເຜັດສາມໜ່ວຍເດີ້. ໂດຍ, ລູກຄ້າຕ້ອງການເຄື່ອງດື່ມຫຍັງບໍ່? ຢູ່ຮ້ານມີແວງໝາກແອັບເປິ້ນ ແລະ ແຊງຈາກອາເມລິກາບໍ່? ມີເຈົ້າ, ເອົາເທົ່າໃດນໍ? ຈັ່ງຊັ້ນເຮົາເອົາແວງບັກແອັບເປິ້ນ ແລະ ແຊງສອງຈອກ ແລ້ວກໍນ້ຳເປົ່າໜຶ່ງຈອກນ້ອຍ. ໄດ້ເລີຍ, ລໍຖ້າອາຫານ ແລະ ເຄື່ອງດື່ມປະມານ 30 ນາທີເດີ້. ໂດຍ, ຂອບຄຸນເດີ້. ຂອບຄຸນຄັບ.